ເຂົ້າ 250 ມັດ. ໄດ້ຫຼາຍ ຫຼົກທັງຕອນເຊົ້າຕອນແລງ. ໂອ້ ເພື່ອຊິດຳເບິດນີ້ ດຳເບິດນີ້ກໍໄດ້ຫຼາຍໄຮ່ເຕີບ. ມີແຕ່ມັດບັກໃຫຍ່ອະລຸອະເລີຍ. ນີ້ຊິປະມານນີ້ມັດກ້າເນາະ ຊ່ຳຊິດຳມື້ນີ້ກັບມື້ອື່ນ. ດຳນາມື້ແລກເພິ່ນນະເວີຍ. ລາວຍັງບໍ່ທັນໄດ້ໃສ່ເກຍມັນ. ດຳນາມື້ແລກໃສ່ເກຍໂລດ. ຕ້ອງອຸ່ນເຄື່ອງກ່ອນແລ້ວຕິ. ອຸ່ນເຄື່ອງກ່ອນ. FC ວ່າ ໂອ້ຍ ສາວສົມຫວັງຊິດຳນາໄດ້ບໍ່ ເລັບລາວນະ. ດຳໄດ້ເນາະ. ດຳໄດ້ຢູ່ ຍາມຈົ່ງກະຈົ່ງເນາະ ຍາມວຽກຍາມໄຮ່ເຮົາກະ ຄືເທົ່າໃດ. ເລັບບາດດຽວມັນກະຍາວໃໝ່ໄດ້. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ກະຕ່າງປະເທດ. ແມ່ສົມຫວັງກະຍິນດີຕ້ອນຮັບເຂົ້າສູ່ຊ່ອງແມ່ສົມຫວັງ Channel. ມື້ນີ້ກະເປີດພາບມາກະຊິເຊົ້າໆແດ່ຈັກໜ່ອຍເນາະ ເພາະວ່າມື້ນີ້ກະຊິເປັນມື້ແລກຂອງການດຳນາ ກະເລີຍຕື່ນແຕ່ເຊົ້າແຕ່ຊ້ຽວແດ່ຈັກໜ່ອຍ. ໂດຍມື້ນີ້ກະໄດ້ລົງມາໄຮ່ນາ ມາເບິ່ງພໍ່ວົງຄາດໄຮ່ໄຖນາ ຊິຕຽມການຕຽມງານໃນການດຳນາເນາະ. ໂດຍ ທ້ອງຟ້າກະເປັນສີຄຶ້ມໆແດ່ເນາະ ບໍ່ຮູ້ວ່າມັນຊິຕົກແຮງບໍ່ຫຼືບໍ່. ດຽວແມ່ສົມຫວັງຊິຖ່າຍໃຫ້ເບິ່ງທາງກ້ອງຫຼັງເນາະ. ນີ້ ອັນນີ້ກະເປັນໄຮ່ນາທີ່ພໍ່ວົງຕຽມໄວ້ທີ່ຊິປັກດຳໃນມື້ນີ້ເນາະ ກະຊິເບິດຢູ່ປະມານ 40 ຫາ 50 ມັດ. ໄຮ່ກະບໍ່ໃຫຍ່ປານໃດເນາະ ແຕ່ແຄມເຮືອນດຳທັງເຮືອນລົງໄປທັງລຸ່ມ ເພາະວ່າຄັນນ້ຳມັນຫຼາຍກະຊິໄດ້ເປັ່ງລົງດຳທັງລຸ່ມນຳ. ນີ້ ກະຊິປະມານນີ້ ລົງມາຕອນທີ່ພໍ່ວົງໄຖແລ້ວຮຽບຮ້ອຍ ຍັງແຕ່ຂັ້ນຕອນການຄາດເນາະ. ນີ້ ພໍ່ວົງກະໄຖຜູ້ດຽວ ລ່ອງຈ່ອງ ລ່ອງຈ່ອງຢູ່. ໂອ້ໂຫ ຍ່າງຍູ້ລົດໄຖ ຫຼືລົດໄຖດຶງເພິ່ນ. ແລ້ວກະເມື່ອຍເດ້ທຸກຄົນເນາະ ຕອນພໍ່ວົງໄຖປ່ຽນເພິ່ນຕອນນັ້ນ ບາດມານອນກາງຄືນເຈັບເບິດກ້າມເນື້ອ ເປັນນຳເຮົາບໍ່ເຄີຍຈັບລົດໄຖບໍ່ ຫຼືວ່າຈັ່ງໃດກະບໍ່ຮູ້ ແຕ່ວ່າມັນເຈັບແຖວກ້າມເນື້ອເນາະ ເຄັ່ງເຈັບ ຫຼືວ່າມັນເປັນມື້ແລກແດ່ບໍ່ ເປັນເທື່ອແລກແດ່ບໍ່ ກະບໍ່ຮູ້ ຊິເຈັບຊ່ວງ ເຈັບເອິກ ເຈັບຫຍັງ ເຈັບໄປເບິດແຖວກ້າມແຂນນະ. ຜູ້ຊາຍທີ່ເພິ່ນໄຖໄຮ່ໄຖນາໄດ້ເປັນທົ່ງເປັນຫຼາຍໆໄຮ່ນີ້ ກະຖືວ່າເພິ່ນເກັ່ງພໍສົມຄວນເນາະ. ໃກ້ຊິແລ້ວແລ້ວ ລະຂາດຍັງອີກສອງສາມຮ່ອງ ສອງສາມຄອງກະແລ້ວ. ບໍ່ມັກໃສ່ກຸບ ບໍ່ມັກໃສ່ໝວກເພິ່ນ ອາກາດບົດແບບນີ້ແຮງບໍ່ໃສ່ແຫຼະ. ດຽວໄປເບິ່ງກ້າເຮົາເນາະ ວ່າມັນໄດ້ໜ້ອຍຫຼາຍສ່ຳໃດທີ່ຫຼົກມື້ວານ. ນີ້ ຫຼົກກ້າຕຽມໄວ້ວານນີ້ ໄດ້ຫຼາຍເຕີບ ວ່າຊິຫຼົກບໍ່ຫຼາຍປານໃດວ່າເນາະ ມັນຜ່ອຍແດ່ ກະເລີຍຫຼົກໄດ້ຫຼາຍມັດ. ນີ້ເດີ ຊິພາມາເບິ່ງ ນີ້ ໄດ້ຫຼາຍມັດເຕີບ ເກືອບເຂົ້າ 250 ມັດ. ຫຼາຍ ລົກທັງຕອນເຊົ້າຕອນແລງ. ໂອ້ ເພື່ອຊິດຳເບິດນີ້ ດຳເບິດນີ້ກໍໄດ້ຫຼາຍໄຮ່ເຕີບ ມີແຕ່ມັດບັກໃຫຍ່ອະລຸອະເລີຍ. ນີ້ຊິປະມານນີ້ມັດກ້າເນາະ ຊ່ຳຊິດຳມື້ນີ້ກັບມື້ອື່ນ. ນີ້ຊິດຳຫຍໍ້ໆລົງໄປທາງລຸ່ມພຸ້ນ. ນ້ຳເຫຼືອກໍຊິໄດ້ເປັ່ງໄລ່ໆໆລົງໄປດຳທາງລຸ່ມ. ໄຮ່ສອງໄຮ່ນີ້ມັນແດດຝົນນານຕົກ ຫວ່ານເອົາອີກ ຫວ່ານເມັດເຂົ້າເອົາ. ໄປຢູ່ໃກ້ກໍມາດຳນາຊ່ອຍນີ້ເດີເນາະ ຊິຂ້າໃຫ້ໄກ່ກິນດອກ. ສາວສົມຫວັງກໍຍັງປະລໍຢູ່ເຮືອນພຸ້ນ ຍັງທັນລົງມາພຸ້ນແຫຼະ ໄຖຄາດແລ້ວ ແລ້ວກໍຊິລົງມາ. ອັນນີ້ພໍ່ກັບແມ່ລົງມາກ່ອນເນາະ ມາຕຽມໄຮ່ນາກ່ອນ ຊິປັກດຳ. ກ່ອນຊິດຳກໍຍັງຊິໄດ້ໄປປັກກົກຕາແຮກກ່ອນເດ້ນີ້. ນີ້ແມ່ສະຫວ່າງຕຽມມາໃຫ້ພໍ່ວົງແລ້ວເປັນທີ່ຮຽບຮ້ອຍ. ນີ້ ຈັກໜ່ອຍເພິ່ນໄປປັກຕາແຮກ ດຽວຊິພາ FC ໄປເບິ່ງນຳເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ນີ້ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ໂດຍ ໄວ້ພໍ້ກັນອີກທີຕອນໄປເບິ່ງພໍ່ວົງປັກກົກຕາແຮກເນາະ. ດຽວເບິ່ງສາວສົມຫວັງດຳນາ. ເຮັດງານລາຍວັນບໍ່ ເຮັດງານເມົາ. ຈະເບິ່ງລາວດຳນາ. ດຳນາມື້ແລກເພິ່ນນ້ອງເອີຍ. ລາວຍັງບໍ່ທັນໄດ້ໃສ່ເກຍມັນ. ດຳນາມື້ແລກໃສ່ເກຍເລີຍ. ຕ້ອງອຸ່ນເຄື່ອງກ່ອນແລ້ວຕິ. ອຸ່ນເຄື່ອງກ່ອນ. ຜູ້ພໍ່ລາວຍັງຢືນຢູ່ ຍັງທັນໄດ້ລົງ. ແມ່ປານບໍ່ລົງບໍ່? ກ່ອນແລ້ວເນາະ. ແມ່ປານເພິ່ນດຳໄວເດ້ພີ່ນ້ອງເອີຍ. ເຂົາດຽວກາຍປຶດບໍ່? FC ແບບ ໂອ້ຍ ສາວສົມຫວັງຊິດຳນາແລ້ວບໍ່ ເລັບລາວນະ. ດຳໄດ້ເນາະ. ດຳໄດ້ຢູ່ ຍາມຈົ່ງກະຈົ່ງເນາະ ຍາມວຽກຍາມໄຮ່ເຮົາກະ ພີ່ນ້ອງເອີຍ. ເລັບບໍ່ດຽວມັນກະຍາວໃໝ່ໄດ້. ແລ້ວຍັງບໍ່ລົງຢູ່ ຍັງນັ່ງຍິ້ມເປີຍໆຢູ່ ເຫັນໄຮ່ໃຫຍ່ແນມໄປແນມມາຢູ່. ດຳສາມຄົນເນາະ. ໄຮ່ບັກໃຫຍ່ດຳສາມຄົນ ຫາຄົນຊິມາຮັບຈ້າງກໍອຶດໆ ຍາກ. ມັນກະປະມານນີ້. ອຸ້ມເດ້ ອຸ້ມມັດກະ. ອດກຸບກ່ອນ ໃຫ້ມັນງຶບງັບ ງຶບງັບ. ສົມຫວັງໄດ້ແຟນມານັ່ງເຝົ້າໄດ້ພຸ້ນ ໂອ້ ໃຫ້ກໍຊວນໃນສົມຫວັງ ແກ່ງາງດອກແດກດອກແດກຢູ່. ລົງຜ່າເຂົ້າຄືນີ້ແຫຼະ ນັ້ນແຫຼະ. ດຳນາວັນແລກເນາະ ພໍ່ແມ່ພີ່ນ້ອງເອີຍ. ຄັກເດ້ ມັນຄຶ້ມຝົນເນາະເຮີ້ຍ. ໄຂ່ທໍ່ມັນບົດໆ ຄຶ້ມ ຊົງຝົນຊິຕົກ ພໍ່ແມ່ພີ່ນ້ອງ. ເບິ່ງແດ່ຂີ້ເມກນະ ມືດຄຶບທົ່ວເທິງຟ້າເລີຍ. ໄປໄດ້ເດ້ ບາງໝ່ອງບໍ່ແມ່ນຊິຕົມຢູ່ເດ້. ວ່າຢູ່ລຸ່ມລົງກີ້ນີ້ໂລດ ຊ່ຳຕະລຸກ. ມັນດິນໜຽວໃນໄຮ່ ມັນຫາເລື່ອງເດ້. ມັດກ້າກໍຊິປະມານນີ້ ພໍ່ແມ່ພີ່ນ້ອງ. ງາມຢູ່ ງາມຢູ່ກ້າກະ ມີກີບຄັກຕິ. ປານໃດ? ບໍ່ປານໃດ ແຕ່ກະງາມຢູ່. ໃຫ້ເບິ່ງເດີ ລຸກ. ຫຍັງ ນີ້ກໍໄດ້ລະ. ມືກ້ອງນີ້ກະເນາະ. ຫວຍແລ້ວເນາະ. ຫອຍກວ້າງ ບ້ານເຮົາ ຕາຍບໍ່? ບ້ານເຮົາຮ້ອງຫອຍກວ້າງ ແຕ່ເມືອງໄທຊິຮ້ອງຫອຍຂີ້ກະຕ່າຍ. ຈັກຊົ່ວໂມງໄດ້ຊິແລ້ວໄຮ່ເນາະ? 2 ຊົ່ວໂມງ. 2 ຊົ່ວໂມງ. ໃຊ້ເວລາ ຊົ່ວໂມງໜຶ່ງບໍ່? ໂອ້ຍ ສອງມື້. ສົມຫວັງວ່າສອງມື້ ພໍ່ແມ່ພີ່ນ້ອງເອີຍ. ຂໍ 2 ຊົ່ວໂມງຕິ. ພຸ້ນແຫຼະ ຄັນກໍໃກ້ລົດໄຖຢູ່ຫັ້ນແຫຼະ ປະມານ 2 ຊົ່ວໂມງ. ຄົນລະຫ້າໜ້າ. ຄົນລະຫ້າໜ້າພໍແລ້ວ. ຜູ້ໄຖຜູ້ຄາດເອົາສອງໜ້າ. ແມ່ເຊື່ອຢູ່ ແຕ່ລະປີໄປນັ້ນແຫຼະ. ໂອ້ ຂ້ອຍດຳບັກໄວເດີເຈົ້າ ຊິວໆ ໂລດ. ໃຫ້ FC ເພິ່ນເບິ່ງ ພໍ່ເມືອງດຳນະແມ່. ເພິ່ນເບິ່ງເບິດສາມຄົນຕິ. ເດີ ເດີ ແມ່ຊິແອວໄປ. ກາໂບ ສະແອວ ສະແອວກໍລຸ້ນໃໝ່ ພໍ່ແມ່ພີ່ນ້ອງເອີຍ ສາຍໄຟຟ້າ. ບໍ່ຮູ້ວ່າແອວມັນຢູ່ຫວ່າງໃດ. ຄົນບາງຄົນບໍ່ມີແອວ. ວ່າມັນບໍ່ຮູ້ວ່າແອວຢູ່ ທ່ຽວແຕ່ໄຫຼລົງເນາະ. ມາ ເຈົ້າໄປດຳບາດ ເອົາເບິ່ງດູຈ້ະ. ບໍ່ແລ້ວແລ້ວມື້ນີ້ເນາະ. ບໍ່ເລີກເທື່ອແລ້ວ ເລີກເທື່ອແລ້ວມື້ນີ້. ສົມຫວັງອາແຈໜຶ່ງຜູ້ດຽວລາວ ອາເຮັດງານລາຍວັນຫຼືງານເໝົາ? ຮະ? ຂໍລາຍວັນ ຂໍລາຍວັນ ລຸ້ນນີ້ຂໍລາຍວັນລຸ້ນນີ້ເນາະ ເໝົາຈະບໍ່ແພ້ໝູ່ຕິ ເໝົາ ບໍ່ໄວເນາະ ບໍ່ໄວ ດຳນາບໍ່ໄວ ຂໍລາຍວັນເອົາຊະ ຄືໃນຄລິບ ທຳງານລາຍວັນ ເບື່ອຍ ເບື່ອຍ ທຳງານເໝົາ ປັບ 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 ຄືບໍ່ອ່ອນມາແອ່ນຈັງ ບໍ່ຢາກມີຮອດຂີ້ດິນ ຂ້ານາບໍ່ແຕກບໍ່ ພໍ່ແມ່ພີ່ນ້ອງເອີຍ ງ່າຍບໍ່ປາດນາຢູ່ ຂ້ານນາບໍ່ມີຮອດຂີ້ດິນ ລາງບ່ອນກໍຕະລຸກຕະລິກຢູ່ ຈັກກວດໄປໃສເບິດ ບໍ່ໄດ້ກວດ. ດຳນາອີ່ຊາຍເນາະ ກຳດຽວ ກຳດຽວ ກູບອກກຳດຽວ ຍັງ ໄຂປະຕູມັນອອກ. ນາເມືອງຊ້າຍ ຄືເມືອງຊ້າຍເນາະ ຄົນດຳເມືອງຊ້າຍ. ໂອ້ ໄວຢູ່ເດີ. ເອົາລະຮະ ດຳຈັກສາມມື້ສີ່ມື້ກໍຈັກວ່າຢາກແລ້ວ ຄັນດຳຄູ່ມື້. ໄປ ໄປເບິ່ງສົມຫວັງຕໍ່ອີກ ໄປດຳນານາ ມັນຫາຈັກຈັກຄົນ. ສົມຫວັງວ່າຊິຮ້າຍແມ່ຢູ່ບໍ່ ໄວ້ດຳນາ. ຈັບກ້ອງຍ່າງຫັ້ນ ຄາດໄດ້ຍ່າງຢູ່. ຄົນຂີ້ລ້າຍນີ້ກໍດຳນາເປັນຢູ່ເດີພີ່ນ້ອງເດີ. ນາຄວງ ມັນບໍ່ມີຂີ້ດິນ ກ້ອນລູກຫຼີໄປກິນບໍ່ໄດ້. ຢ່າ ຢ່າ ຖ້ານ້ຳບໍ່ແຫຼກຢ່າອ້າງ ຢ່າ. ເປັນຈັ່ງໃດ ເມື່ອຍແລ້ວບໍ່? ກະເພຍຢູ່ ມັນຊິວົດໆລົມໆຢູ່ເນາະ ໄຄແດ່ຢູ່ເນາະ. ຄັນມັນແດດຢາກເມື່ອຍ. ແມ່ນ ຢາກຂີ້ຄ້ານ. ເຮີ້ຍ ເນາະ ພີ່ນ້ອງເນາະ ບໍ່ເຄີຍຂີ້ຄ້ານໃນຫົວ. ຂີ້ຄ້ານບໍ່ເຄີຍເປັນ ມີແຕ່ເມື່ອຍແລ້ວກໍຢຸດເນາະ. ເມື່ອຍແລ້ວກໍຢຸດ ຫວານ ຄ້ານເອີຍ ມັນສະກົດຈັ່ງໃດ ເວົ້າຍັງຂີ້ຄ້ານ ເວົ້າກໍຍັງບໍ່ເປັນລະ. ເບິດສອງມັດ. ແບ່ງເພິ່ນຂາຍກໍເບິດສອງມັດ. ໂອ້ ຜູ້ວົງລະຊິສຸດໜ້າເດ້. ນີ້ເລີຍ ຊິໄດ້ໃຫ້ຜູ້ຂາດນາ. ຫຶ? ຊິໄດ້ໃຫ້ຜູ້ຂາດນາ ກິນບໍ່ມີ. ເປັນຕະລຸກຕະລິກເນາະ. ເອີ. ນັ້ນແຫຼະ ບອກໃຫ້ເອົາຜົວມາຂາດນາ ບໍ່ມາຈັກເທື່ອ. ເຂົາເຈົ້າຂາດນາບໍ່ເປັນ. ຜູ້ບ່າວຂາດນາບໍ່ເປັນບໍ່? ຜູ້ບ່າວໃນເມືອງໂພດ ຜູ້ບ່າວກຸງເທບ ເຂົາເຈົ້າຢູ່ໃນເມືອງ ເຂົາເຈົ້າບໍ່ ຊວນແມ່ ຊວນຜູ້ບ່າວມາດຳນາດູຫະ. ເຂົາເຈົ້າບໍ່ມາ ມັນເມື່ອຍ. ມັນກໍຈັກຢູ່ມັນເມື່ອຍເນາະ. ເອີ ມີແຕ່ສົມຫວັງສູ້ໆຫວາ. ເອີ ສົມຫວັງສູ້ໆ ແລ້ວນາເພິ່ນກໍ ໂອ້ຍ ຢາກໄປດຳນາຊ່ອຍເດ້ ກໍແລ້ວນາ ແລ້ວ ງານເພິ່ນກໍຢາກມາຊ່ອຍ. ຕອນເຮັດເບິ່ງກໍວ່າສູ້ໆເດີ. ແວວ ແວວ ຢູ່. ໂອເຄເນາະທຸກຄົນ ຊິໄດ້ຂໍຕົວໄປດຳນາກ່ອນເດີບັດນີ້ເນາະ. ໄວ້ພົບພໍ້ກັນໃໝ່ໃນຄລິບໜ້າເດີ. ສຳລັບຄລິບນີ້ກໍຊິກ່າວຄຳວ່າ ສະບາຍດີ ສະບາຍດີ.